ໃນຕອນເຊົ້າວັນທີ 9 ພຶດສະພາ 2025 ປະຊາຊົນບ້ານແຈ້ງໃຈ ເມືອງສິງ ແຂວງຫຼວງນ້ຳທາ ໄດ້ຈັດງານບຸນບັ້ງໄຟ ຫຼື ບຸນປ່ອຍ ຂອງຊົນເຜົ່າລື້ ຂຶ້ນຢ່າງເປັນທາງການ ໃຫ້ກຽດເຂົ້າຮ່ວມຂອງທ່ານ ຄຳຟອງ ອິນມະນີ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງຫຼວງນ້ຳທາ, ທ່ານ ນານມອນ ແກ້ວສິງໄຊ ເລຂາພັກເມືອງ, ເຈົ້າເມືອງເມືອງສິງ, ມີກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງ, ຮອງຫ້ອງການ, ແຂກຖືກເຊີນຂັ້ນແຂວງ, ຂັ້ນເມືອງ ແລະ ມວນຊົນຊາວເມືອງສິງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ທອງໃສ ຈິດແກ້ວຫຼ້າ ນາຍບ້ານບ້ານແຈ້ງໃຈ ໄດ້ເລົ່າປະຫວັດຄວາມເປັນມາຂອງການຈັດງານບຸນບັ້ງໄຟ ຫຼື ບຸນປ່ອຍ, ເຊິ່ງບຸນປ່ອຍແມ່ນບຸນປະເພນີໜຶ່ງຂອງຊົນເຜົ່າລື້ຊາວເມືອງສິງ ແຂວງຫຼວງນ້ຳທາ ທີ່ໄດ້ເຄີຍປະຕິບັດສືບທອດກັນມາແຕ່ດົນນານ, ເປັນງານບຸນທີ່ເປັນເອກະລັກຂອງຊົນເຜົ່າ ແລະ ເປັນບຸນໜຶ່ງຂອງປະເພນີຕາມຮີດ 12 ຄອງ 14 ຂອງຊາວພຸດລາວ ແລະ ເພື່ອເປັນການອະນຸລັກງານບຸນດັ່ງກ່າວໃຫ້ຍືນຍົງ ແລະ ໝັ້ນຄົງຕະຫຼອດໄປ, ທັງເປັນການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ເພື່ອເປັນການຂໍນຳຟ້ານຳຝົນ ນຳພະຍາແຖນ ເຮັດໃຫ້ຕົກຕາມລະດູການ ແລະ ເພື່ອເປັນການດຶງດູດແຂກທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມເມືອງສິງໃຫ້ຫຼາຍຂຶ້ນ, ພ້ອມທັງເປັນການສ້າງຄວາມສາມັກຄີພາຍໃນບ້ານ ແລະ ບ້ານຕໍ່ບ້ານ ແລະ ບ້ານກັບພັກລັດຂັ້ນເທິງ ໃຫ້ມີຄວາມແໜ້ນແຟ້ນຂຶ້ນກວ່າເກົ່າ. ໂອກາດດັ່ງກ່າວ, ທ່ານ ຄຳຟອງ ອິນມະນີ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງຫຼວງນ້ຳທາ ໄດ້ຈຸດບັ້ງໄຟ ເພື່ອເປີດງານບຸນບັ້ງໄຟ ຫຼື ບຸນປ່ອຍ ຂຶ້ນຢ່າງເປັນທາງການ, ເພື່ອເປັນການຮັກສາຮີດຄອງປະເພນີບຸນບັ້ງໄຟ ຫຼື ບຸນປ່ອຍ ທີ່ເປັນເອກະລັກຂອງຊົນເຜົ່າລື້ ໃຫ້ຍືນຍົງ ແລະ ໝັ້ນຄົງຕະຫຼອດໄປ, ພ້ອມທັງຮັບຊົມການສະແດງສິລະປະວັນນະຄະດີບັນດາເຜົ່າພາຍໃນເມືອງສິງ ແລະ ທ່ຽວຊົມງານບຸນດັ່ງກ່າວດ້ວຍຄວາມເບີກບານມ່ວນຊື່ນ. ອັກສອນ ສິງວົງສາ ລາຍງານຂ່າວຈາກສະຖານີວິທະຍຸກະຈາຍສຽງເມືອງສິງ.